ແຈ່ວປາແດກເນາະ ແລ້ວກໍມີຫຍອກໜູເນາະ. ເມື່ອຍບໍ່? ເມື່ອຍ. ກ່າວທັກທາຍສະບາຍດີເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊີຄືເກົ່າເນາະພີ່ນ້ອງ. ສຳລັບຕອນເຊົ້າມື້ນີ້ເນາະ ບ່າວຊີກັບນ້ອງຟ້າກໍໄປເບິ່ງປ່າທີ່ເຮົາຈະຖາງເຮັດໄຮ່ເນາະພີ່ນ້ອງ. ປີນີ້ເຮົາບໍ່ໄດ້ເຂົ້ານຳພໍ່ນຳແມ່ເນາະ ເຮົາຈະຖາງຕ່າງກັບນ້ອງຟ້າເນາະ ເພາະວ່າຄອບຄົວເຮົາກັບປະຊາກອນນີ້ຢາກຫຼາຍແດ່ເນາະພີ່ນ້ອງ. ແຕ່ວ່າກ່ອນວ່າເຮົາຊິໄປຖາງໄຮ່ແຜ່ນໜຶ່ງເນາະ ກໍມີພິທີໜຶ່ງເນາະ ທີ່ຊາວບ້ານເຄີຍພາກັນເຮັດເນາະ ບໍ່ວ່າຈະເປັນແຜ່ນໄຮ່ບ່າວຊີ ຫຼືວ່າແຜ່ນໄຮ່ໃນໝູ່ບ້ານ ເຂົາເຈົ້າຈະເຮັດແບບກັນດຽວເບິດເນາະ ມີພິທີເນາະ. ມີແຕ່ທຸກຄົນເນາະ ສາມາດຕິດຕາມຮັບຊົມເລີຍເນາະ. ເນາະ ແຜ່ນໄຮ່ບ່າວຊີທີ່ຈະຖາງປີນີ້ເນາະ ສ່ວນຫຼາຍເຮົາຈະຂຶ້ນຄ້ອຍຫຼາຍກວ່ານະພີ່ນ້ອງ. ນີ້ເຮົາກໍຂຶ້ນຄ້ອຍແຕ່ລຸ່ມພຸ້ນຂຶ້ນມາ. ໂອເຄນະ ເຮົາກໍມາຮອດພື້ນທີ່ທີ່ເຮົາຈະຖາງນີ້ ເພາະວ່າບ່າວຊີໄປເບິ່ງສຸດກ່ອນ ແມ່ນໄປຄົນດຽວເນາະ ບ່າວຊີກໍແລ້ວຖາງເປັນທີ່ລຽບຮ້ອຍເນາະ ຈົນຮອດຟາກເບື້ອງນັ້ນເນາະ. ສຳລັບແມ່ນເຮົາຈະຖາງຟາກເບື້ອງນີ້ເນາະ ນີ້ເນາະທຸກຄົນ. ໂອ້ ຖືວ່າເຮົາມາກະແຕ່ບ້ານຫາແຜ່ນໄຮ່ທີ່ບ່າວຊີຈະຖາງແມ່ນຊົ່ວໂມງກວ່າເນາະ ຄວາມໄກ. ເມື່ອຍບໍ່ນ້ອງຟ້າ? ເມື່ອຍ. ກິນນ້ຳກ່ອນ. ໂອ້ຍ ສົ່ງກໍຂາດເລີຍໆຢູ່. ນີ້ເນາະ ພ້ານີ້ເຮົາເອົາມາສາມດວງ ໃຫຍ່ນະພີ່ນ້ອງ. ນ້ອງຟ້າໃສ່ໂຕນ້ອຍເນາະ ບ່າວຊີບໍ່ມັກໃສ່ໂຕພ້ານ້ອຍເນາະ ເພາະວ່າມັນບໍ່ສະໃຈຫັ້ນນະ. ແຕ່ວ່າມື້ທຳອິດເນາະ ເຮົາຕ້ອງລະມັດລະວັງເນາະ ໃນການໃຊ້ພ້າ. ຄືເປັນຈັ່ງຊີ້ເນາະ ບ່າວຊີຈະອະທິບາຍລ່ວງໜ້າກ່ອນເນາະ. ຄັນເຮົາຖາງໄຮ່ມື້ທຳອິດເນາະ ຖ້າວ່າເຮົາຖາງເນາະ ພ້ານີ້ຫັກປຸດ ແມ່ນເຮົາຈະຖິ້ມເນາະ ແຜ່ນໄຮ່ທີ່ເຮົາຈະຖາງ ແມ່ນເຮົາຖາງຕໍ່ໄປບໍ່ໄດ້. ເພາະວ່າບູຮານເຄີຍກ່າວໄວ້ວ່າແບບ ຄັນວ່າເຮົາພ້າຫັກເນາະ ເຮົາຝືນຖາງ ແມ່ນເຮົາຈະເຮັດໃຫ້ຄອບຄົວເຮົາເນາະ ແບບເກີດອຸປະສັກຫຼາຍຢ່າງ ບໍ່ວ່າຈະເປັນການໄຂ້ ການເຈັບປ່ວຍໃດໆ ຫຼືວ່າການເສຍຊີວິດເນາະ. ບູຮານເຂົາຖືໂຕນີ້ເນາະ ໂຕສຳຄັນທີ່ເຮົາຈະຖາງໄຮ່. ສະນັ້ນເນາະ ບ່າວຊີຈຶ່ງຈະມີພິທີເນາະ ຈັກໜ້ອຍເນາະ ເພາະວ່າຫຼັງຈາກທີ່ບ່າວຊີຖາງໄຮ່ເນາະ ບ່າວຊີກໍຈະມີພິທີເຮັດເນາະ ມີແຕ່ທຸກຄົນສາມາດຕິດຕາມເນາະ. ເຮົາຖາງໄຮ່ມື້ທຳອິດ ເຂົາເຈົ້າຈະບໍ່ໃຫ້ຖາງຈົນຮອດຄ່ຳເນາະພີ່ນ້ອງ ແມ່ນເຮົາຖາງບໍ່ໄດ້. ເຮົາຖາງສ່ຳໃດສ່ຳໜຶ່ງເນາະ ເຮົາກໍພັກຜ່ອນ ເຮັດຮີດຄອງ ຫຼັງຈາກນັ້ນແມ່ນເຮົາຈະກິນເຂົ້າແລ້ວກໍອອກເມືອເລີຍເນາະພີ່ນ້ອງ. ເຊົ້າມື້ອື່ນຕໍ່ມາຈຶ່ງເຮົາມາເຮັດ ຖາງປ່າເຮັດໄຮ່ ແມ່ນຕ້ອງໄດ້ເຮັດເປັນມື້ເນາະ. ຫຼັງຈາກນັ້ນແມ່ນເຮົາບໍ່ຄະລຳ. ສຳລັບຄັນພ້າຫັກແມ່ນເຮົາຈະຖິ້ມເລີຍແຜ່ນໄຮ່ໂຕນີ້ເນາະ. ແນວນັ້ນບູຮານເຄີຍຖືເນາະ. ບ່າວຊີຈະເວົ້າລ່ວງໜ້າເນາະ ແລ້ວກະຂໍຂອບໃຈເນາະ FC ທີ່ຕິດຕາມບ່າວຊີມາຕະຫຼອດເນາະ ທີ່ສົ່ງກຳລັງໃຈໃຫ້. ບ່າວຊີກະກຳລັງສູ້ງານເນາະ ສູ້ວຽກສູ້ງານ ແລະ ເຮັດຈັ່ງໃດເນາະ ເຮົາຢູ່ ບໍ່ແມ່ນວ່າເຮົາມີເນາະ ເຮົາກຳລັງສ້າງສາ ເຮົາບໍ່ມີ ເຮົາກໍພັດທະນາຕົວເອງເນາະ ໄປເລື້ອຍໆເນາະ. ນີ້ເນາະ ນ້ອງຟ້າຖາງກ່ອນນະ ບ່າວຊີຈະຖ່າຍ ເພາະວ່າບໍ່ມີມືກ້ອງເນາະ ມັນຫຍຸ້ງຍາກຫຼາຍ. ເຮົາເຮັດໄຮ່ກໍເປັນມື້ ເປັນປີທຳອິດເນາະ ທີ່ເຮົາຈະເຮັດ ບໍ່ເຮັດນຳພໍ່ແມ່ນະ ເຮົາເຮັດຕ່າງ. ອໍ ພີ່ນ້ອງເອີຍ ສູ້ວຽກສູ້ງານແລ້ວພີ່ນ້ອງ. ຖົງກະຂາດ. ລະຄັນເດ ລະຢາຍເຈີບ ກູຕັກກະຍານີວາແຣປະອຸເປ ເຈົ້າວ່າ ວ່າ ເດີວາແລນ ລະເວດລາ ຢາຍໄທ. ໂອເຄເນາະທຸກຄົນ, ຫຼັງຈາກທີ່ເຮົາຖາງໄດ້ມາ 1 ຫາ 2 ຊົ່ວໂມງເນາະ ກວ່າເນາະພີ່ນ້ອງ, ເຮົາກໍຈະມາເຮັດຮີດຕາມບ່າວຊີເວົ້າບາງຢ່າງນີ້ເນາະ. ນີ້ກໍຄືເຮົາຕ້ອງດັງໄຟເນາະ, ດັງໄຟກໍຄືວ່າຄວາມໝາຍຂອງເຮົາດັງໄຟກໍຄືຢາກໃຫ້ດິນທີ່ເຮົາຈັດເຮັດໄຮ່ໃຫ້ມັນສຸກເນາະ, ປະມານນັ້ນແຫຼະ. ນົກຈະໂຮນຈີປາເຈັນ ນົກຈະໂຮນຈີປາເຈັນ ក្រອງດາກ ກະຕຽກຈຽງຕາລນີ້ ຈຽນແມ່ນໄດ້ ຕາລເຢ ນົກຈີປາອອສ ຈີປາອອສ ນົກບອກກະຕຽກຈຽນເຕ ອັນນີ້ ຈຳ ຈີຈອກຈີຕາລ ອັນນີ້ກະຕຽກເຢ ອາດອງກິວການ ອາດອງບານ ອັນນີ້ໄອດອງ ໄອດອງ ໄອດອງ ນົກຈີປາເຈັນ ຈີປາໂຮນ ໄດ້ ໂອ ມາໄອ ອີ ຈະມາ ເອີ ຈະມາ. ນົກໄອກູເຈີຫາມາ ເຈີຈີບໍ່ຈີເຈີ ອາດອງກິວການ ອາດອງໄອດອງ ອາເຣລາຍເຈ. ນີ້ກະ ນີ້ແຫຼະພິທີທີ່ບ່າວຊີເວົ້າໄດ້ບາງຢ່າງນະ ແມ່ນແບບນີ້ແຫຼະ ເຮົາຕ້ອງໄດ້ ອັນນັ້ນ ເອົາຜ້າເນາະ ມາຫຍັງເນາະ ບ່າວຊີກໍບໍ່ຈັກເນາະ ມາເຮັດສ່ຳແລ້ວຮີດແລ້ວຄອງເນາະ. ນີ້ເນາະ ສຳລັບຂອງກິນມື້ນີ້ເນາະ ແຈ່ວປາແດກເນາະ ແລ້ວກະມີຫຍອກໜູເນາະ ແລ້ວກະລວກຜັກ ສ່ຳນີ້ແຫຼະຂອງກິນ. ໂອ້ ແຮ່ງເຮັດວຽກໜັກເນາະ ແຮ່ງກິນຂອງກິນແບບນີ້. ນີ້ຜັກມັນພີ່ນ້ອງ. ມາເດີກິນເຂົ້າພີ່ນ້ອງ. ເຊັດໃສ່ກັບເສື້ອເລີຍເນາະພີ່ນ້ອງ. ມາ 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 ກິນເຂົ້ານຳກັນ ກິນເຂົ້າທ່ຽງ. ອາຫານມື້ນີ້ກະແຊບຢູ່ ມີແຈ່ວປາແດກ ແລ້ວກະແຈ່ວລວກຜັກ ມີຜັກລວກເນາະພີ່ນ້ອງ ນະ ຜັກກາດຢູ່ສວນເນາະ ກະພໍໄດ້ກິນຢູ່. ນີ້ແຫຼະ ແຈ່ວຜັກອີຄູເນາະ ເຮົາຕຽມມາວານນີ້ນະ ເຮົາຄຶ່ງສວນ. ອີ່ມບໍ່? ອີ່ມແລ້ວ. ເມື່ອຍບໍ່? ເມື່ອຍ. ເຮົາກິນເຂົ້າກິນນ້ຳກັນລຽບຮ້ອຍເນາະ ກໍມານັ່ງພັກຜ່ອນເນາະ. ມື້ນີ້ນະ ຮ້ອນໆ ພີ່ນ້ອງ. ຄັນຕອນເຊົ້ານີ້ໜາວເດ້ ຢູ່ບ້ານບ່າວຊີ ຄັນວ່າຕອນເຊົ້ານີ້ໝອກລົງປົກຄຸມນີ້ ໂອ້ຍ ແບບວ່າເຕັມເລີຍເນາະພີ່ນ້ອງ. ແຕ່ຄັນວ່າຕອນທ່ຽງກັບຕອນແລງນີ້ຮ້ອນ. ໂອເຄເນາະ ບ່າວສີກໍບໍ່ຢາກເວົ້າຫຼາຍໃຫຍ່ແຮງເນາະ ແຕ່ວ່າ ອັນນັ້ນ ສຳລັບຄລິບນີ້ກໍອາດຈະສິ້ນສຸດລົງຢູ່ນີ້ເນາະ ມີແຕ່ວ່າທຸກຄົນເນາະ ສາມາດຕິດຕາມຮັບຊົມໃນຄລິບໃໝ່ ຫຼືວ່າຄລິບຕໍ່ໆໄປເນາະ ເພາະວ່າບ່າວສີຈະອັບເດດທຸກໆມື້ເນາະ ຖ້າບ່າວສີເຮັດທັນເນາະ ຖ້າບໍ່ທັນກໍແມ່ນມື້ໜຶ່ງເນາະ ຫຼືບາງມື້ກໍຂາດຄລິບເນາະພີ່ນ້ອງ ຖ້າທັນກໍແມ່ນທຸກໆມື້ເນາະ ບ່າວສີກໍຈະເຮັດອັບເດດໃຫ້ທຸກຄົນໄດ້ຮັບໄດ້ຊົມເນາະ. ແລ້ວກໍຂໍຂອບໃຈເນາະ FC ທຸກທ່ານເນາະ ບໍ່ວ່າຈະຢູ່ໃນ ຫຼືວ່າຕ່າງປະເທດເນາະ ທີ່ຄອຍຮັບຊົມມາຕະຫຼອດເນາະ ແລ້ວກໍຊ່ວຍຄອມເມັນເປັນກຳລັງໃຈໃຫ້ບ່າວສີກັບນ້ອງຟ້າເຮັດຄລິບ ແລ້ວກໍຂໍໃຫ້ອາຍຸໝັ້ນຂວັນຍືນເນາະ ປາດຖະໜາສິ່ງໃດກໍຂໍໄດ້ສິ່ງນັ້ນເນາະພີ່ນ້ອງ. ໂອເຄເນາະ ມີແຕ່ເຈີກັນຄລິບໃໝ່ເນາະ.